າອິນໂທຣເພງສົ່ງຮັກສົ່ງແຮງເນາະ ໃນຮູບແບບຢູນາສະຕູດິໂອເນາະ ທີ່ວ່ານ້ອງສິລິພອນເພິ່ນມາໂຄເວີເນາະ. ກ່ອນອື່ນໝົດໃຫ້ເພື່ອນໆ ຢ່າລືມກົດຕິດຕາມຊ່ອງຢູທູບຂອງຂ້າພະເຈົ້າແດ່ເນາະ ເພື່ອຈະບໍ່ພາດທີ່ຈະເບິ່ງຄລິບໃໝ່ໆເນາະ ທີ່ເຮົາຈະອັບລົງໃນມື້ຕໍ່ໜ້າເນາະ. ຄືໃນເພງນີ້ເນາະ ມັນຈະຫຼິ້ນມີຄອດ G ເນາະ ຄອດ D ຄອດ Em Am ເນາະ ຄອດ D ຄອດ G ເນາະ. ຄືເພງແທ້ເນາະ ຈະຫຼິ້ນ ຈະຄາບຄາໂປໃນຫ້ອງທີສາມເນາະ ຫຼິ້ນຄອດ G ຄືເກົ່ານີ້ເນາະ. ແຕ່ສຳລັບມື້ນີ້ເຮົາຈະຫຼິ້ນໃນຄອດ G ທຳມະດາເນາະ ເພື່ອທີ່ວ່ານ້ອງໆບໍ່ມີຄາໂປເນາະ. ສ່ວນຫຼາຍມັກຈະບໍ່ມີຄາໂປເນາະ ອາດຈະອິນໂທຣດ້ວຍຄອດ G ທຳມະດາເນາະ. ເຮົາມາເບິ່ງ ເພງນີ້ຈະແບ່ງອອກເປັນສາມວັກເນາະ. ສ່ວນອິນໂທຣເນາະ ອິນໂທຣເຮົາຈະແບ່ງອອກເປັນສາມວັກເນາະ. ມັນເວົ້າຜິດໆຖືກໆເນາະ ຄືເປັນວິດີໂອຄັ້ງທຳອິດເນາະ ທີ່ຂ້າພະເຈົ້າໄດ້ອະທິບາຍແບບລະອຽດເນາະ. ເຮົາມາເບິ່ງວັກທຳອິດເລີຍເນາະ. ຄືວັກທຳອິດເນາະ ຈະຫຼິ້ນລັກສະນະນີ້ນະ ຄືດີດສາຍສອງເນາະ ຫ້ອງສາມ. ດີດສາຍສາມ ຫ້ອງສອງ ດີດສາຍສາມ ຫ້ອງສອງ ແລ້ວກໍດີດຫ້ອງສອງລົງເນາະ. ສາຍເບດ ສາຍເບດຄືສາຍຫົກເນາະ ຫ້ອງສາມເນາະ. ແລ້ວກໍດີດສາຍສາມ ຫ້ອງສີ່ເນາະ ພ້ອມກັບສາຍເບດ ແລ້ວກໍດີດສາຍໜຶ່ງ ຫ້ອງສອງເນາະ. ສາຍສອງ ຫ້ອງສີ່ເນາະ. ນີ້ເນາະ ຄືຈະເປັນວັກທຳອິດເນາະ. ເຮົາຈະມາຕໍ່ວັກທີສອງເລີຍເນາະ. ດີດສາຍໜຶ່ງເນາະ ສາຍໜຶ່ງຫ້ອງສອງ ສາຍສອງຫ້ອງສີ່ເນາະ. ສາຍສອງຫ້ອງສາມເນາະ ພ້ອມດ້ວຍສາຍເບດ. ສາຍເບດຄືສາຍຫ້າເນາະ ສາຍຫ້າຫ້ອງສອງເນາະ ແລ້ວກໍດີດສາຍສອງຫ້ອງສີ່ເນາະ ພ້ອມກັບສາຍເບດ. ສາຍເບດມັນຈະຕົກຢູ່ຫ້ອງສາມເນາະ ຄືສາຍຫ້າ ພ້ອມກັບດ້ວຍດີດສາຍສອງຫ້ອງສີ່ເນາະ. ເອົາໃໝ່ເນາະ. ແລ້ວກໍຕໍ່ໄປເລີຍເນາະ. ເນາະ ເປັນລັກສະນະນີ້ເນາະ. ດຽວເຮົາຊິຫຼິ້ນວັກທີໜຶ່ງກັບວັກທີສອງໃຫ້ເບິ່ງອີກເທື່ອໜຶ່ງເນາະ. າມາເບິ່ງວັກທີສາມເລີຍເນາະ. ດີດສາຍສີ່ເນາະ. ຫ້ອງສອງເນາະ ແລ້ວກໍດີດສາຍສາມເນາະ ດີດສາຍຊື່ໆນີ້ເນາະ ເອີ້ນວ່າດີດສາຍ ພ້ອມກັບດີດສາຍຫ້າເນາະ. ສາຍຫ້າຄືສາຍເບສ ສະໄລຫ້ອງສີ່ເນາະ ສາຍສາມ ໂຕນີ້ຈະດີດເບສສາຍສີ່ເນາະ. ສະໄລກັບຄືນເນາະ ສາຍສາມ ຫ້ອງສີ່ເນາະ. ດີດສາຍສອງເນາະ ສາຍສອງກັບສາຍສາມ ສາຍສອງຈະຢູ່ຫ້ອງໜຶ່ງເນາະ ນີ້ເນາະ ສາຍສອງຫ້ອງໜຶ່ງ ແລ້ວກະສາຍສາມຫ້ອງສອງເນາະ ດີດພ້ອມກັນເນາະ. ແລ້ວກະສະໄລເນາະ ກະຊິມີສ່ຳນີ້ເນາະ ເພງນີ້.